ສະບາຍດີທຸກຄົນ. ສຳລັບເລື່ອງລາວໃນຄລິບນີ້ເນາະ, ອາຍຸນກໍມີເລື່ອງລາວຫຼອນໆ ຊິມາເລົ່າສູ່ຟັງຄືເກົ່າເນາະ. ທຸກຄົນເຊື່ອເລື່ອງບາບກຳບໍ່? ອາຍຸນມີເລື່ອງລາວຂອງຄອບຄົວໜຶ່ງເນາະ, ເຊິ່ງວ່າໄດ້ເຮັດອາຊີບຄ້າຂາຍສັດເນາະ, ນັ້ນກໍຄືຄວາຍ ງົວ ແລ້ວກໍໝູເນາະ. ປະເພດວ່າຊື້ສັດເຫຼົ່ານີ້ເຂົ້າໄປໃນໂຮງງານຂ້າສັດ ແລ້ວກໍເຊືອດ ແລ້ວກໍເອົາເນື້ອໄປຂາຍຢູ່ຕະຫຼາດເນາະ, ເຊິ່ງວ່າເປັນອາຊີບຫຼັກຂອງຄອບຄົວນີ້ເນາະ, ເຮັດມາຫຼາຍປີ ຈົນກະທັ່ງມີມື້ໜຶ່ງເນາະ ໄດ້ເກີດເຫດການທີ່ບໍ່ຄາດຄິດເນາະ ກັບຄອບຄົວນີ້. ອາຍຸນເຊື່ອວ່າມັນເປັນເວນກຳທີ່ໄດ້ກະທຳກັບສັດເຫຼົ່ານັ້ນເນາະ, ລວມເຖິງເຫດການຫຼອນໆ. ທຸກຄົນລອງມາຟັງນຳກັນເນາະ. ເລື່ອງລາວທີ່ອາຍຸນຈະມາເລົ່າກໍເປັນຄວາມເຊື່ອສ່ວນບຸກຄົນ, ໂປດໃຊ້ວິຈາລະນະຍານໃນການຮັບຊົມຮັບຟັງໃຫ້ດີໆເດີທຸກຄົນ. ຄິດຊະວ່າອາຍຸນມາເລົ່ານິທານໃຫ້ຟັງກ່ອນນອນ ກ່ອມນອນກໍແລ້ວກັນເນາະ. ເລື່ອງລາວອາດຈະມີໂຄງເລື່ອງຈິງ ແລ້ວກະມີໃສ່ສີຕີໄຂ່ໃຫ້ມັນມ່ວນ ໃຫ້ມັນໜ້າສົນໃຈເນາະ. ສະນັ້ນແລ້ວ ຢາກໃຫ້ທຸກຄົນຟັງເພື່ອຄວາມບັນເທີງເດີ. ກ່ອນຈະໄປຟັງກໍຢ່າລືມກົດໄລໃຫ້ອາຍຸນແດ່ເດີເນາະ, ຂໍຄົນລະໜຶ່ງໄລສຳລັບຄລິບນີ້. ມີຄອບຄົວໜຶ່ງເນາະ, ອາຍຸນຊິຕັ້ງຊື່ນາມສົມມຸດ, ລູກຊາຍມີຊື່ວ່າທິດໄຊເນາະ. ທິດໄຊອາຍຸປະມານ 17-18 ປີ, ເຊິ່ງວ່າທິດໄຊນີ້ເປັນລູກຊາຍດຽວຂອງຄອບຄົວເນາະ, ແລ້ວກະເປັນຄົນທີ່ວ່າຄ່ອນຂ້າງຈະຫ້າວໆ ຫຼືວ່ານັກເລງເນາະ, ປາກດີປາກຈັດເລີຍແຫຼະ. ຮຽນບໍ່ຈົບເນາະ, ຮຽນຮອດພຽງຕັ້ງແຕ່ ມ.6 ກໍໄດ້ອອກເນາະ, ເພາະວ່າເລື່ອງທະເລາະວິວາດ ຕ່ອຍຕີກັບໝູ່ຢູ່ໂຮງຮຽນນີ້ແຫຼະ. ກໍເລີຍທາງໂຮງຮຽນເຂົາໄລ່ອອກເນາະ, ໄລ່ອອກບາດນີ້ ຊິກັບໄປໂຮງຮຽນເກົ່າກໍບໍ່ຢາກຮຽນຊ້ຳຫ້ອງ, ຊິໄປຍ້າຍໂຮງຮຽນອື່ນມັນກໍຫ່າງໄກບ້ານຫັ້ນນະ, ແລ້ວກໍບໍ່ຮູ້ຈັກກັບເຂົາແດ່, ແລ້ວພໍ່ແມ່ເອງກໍເປັນຫ່ວງເນາະ, ດ້ວຍຄວາມທີ່ວ່າລູກຊາຍດຽວ ເປັນຄົນເອົາແຕ່ໃຈແບບນີ້ນະ, ຖ້າເກີດວ່າໄປປ່ອຍ ໄປຝາກປະນຳຍາດຕິພີ່ນ້ອງ ໄປໃຫ້ຮຽນໂຮງຮຽນອື່ນ ກໍຄືຊິບໍ່ລອດດອກເນາະ, ດ້ວຍຄວາມທີ່ວ່າຮູ້ຈັກນິໄສລູກຊາຍຕົວເອງຫັ້ນນະ. ບາດນີ້ກໍເລີຍ ທິດໄຊກໍເລີຍໄດ້ມາເປັນພໍ່ຄ້າ ຄ້າຂາຍກັບພໍ່ກັບແມ່ເຕັມໂຕເລີຍເນາະ, ບໍ່ໄດ້ຮຽນໜັງສືແລ້ວເດ້. ໃນທຸກໆມື້ຫັ້ນ ທິດໄຊກໍຊິຂັບລົດກະບະຄັນເກົ່າເນາະ ອອກໄປເລາະຊື້ງົວຊື້ຄວາຍ, ບາງເທື່ອກໍໄດ້ໝູ ຕາມບ້ານນອກຊົນນະບົດຫັ້ນນະ, ແຖວເຂດນອກຊານເມືອງເນາະ, ໄປຫາເລາະຊື້ຢູ່ຈັ່ງຊັ້ນແຫຼະ ຄ້າຂາຍເນາະ. ເຮັດມາຫຼາຍປີບາດນີ້ ຈົນມີກະທັ່ງຊ່ວງໜຶ່ງເນາະ, ທັງທິດໄຊກັບພໍ່ນີ້ໄດ້ໄປຊື້ຄວາຍ ເປັນຄວາຍແມ່ລູກໂຕໜຶ່ງເນາະ, ທີ່ວ່າແບບໃນຄອບຄົວນັ້ນເນາະ ເພິ່ນມີຄວາຍສາມໂຕ, ມີຄວາຍສາມໂຕ, ມີໂຕຜູ້ ບໍ່ແມ່ນ ມີໂຕແມ່ ແຕ່ວ່າເປັນຄວາຍແມ່ເຖົ້າແລ້ວເນາະ, ແລ້ວກໍມີລູກມັນສອງໂຕ, ແຕ່ຜູ້ເປັນເຈົ້າຂອງເຮືອນ ດ້ວຍຄວາມຈຳເປັນແຫຼະ ເພິ່ນວ່າຄວາຍໂຕນີ້ນີ້ແມ່ນຄວາຍມູນຄວາຍມັງແຕ່ພໍ່ແຕ່ແມ່ພຸ້ນແຫຼະ, ຫາກແຕ່ວ່າຈຳເປັນຕ້ອງໄດ້ຂາຍເນາະ, ເພາະວ່າຂາຍມາປົວແມ່ ແມ່ບໍ່ສະບາຍນະ. ທາງເຈົ້າຂອງຄວາຍເຂົາກໍເລີຍຂາຍແມ່ອອກ, ເຫັນວ່າມັນເຖົ້າແລ້ວນະ, ໃຊ້ງານບໍ່ໄດ້ຫຍັງບໍ່ໄດ້ແຫຼະ, ເກີດລູກກໍຄືຊິບໍ່ໄດ້ເກີດແຫຼະ, ມີແຕ່ລ້ຽງເອົາລູກມັນໄວ້. ແຕ່ທີ່ຈິງແລ້ວຄວາຍໂຕນີ້ນີ້ແບບເພິ່ນຮັກໆ ເພິ່ນຈົນຕັ້ງຊື່ວ່າຄວາຍກວາງ, ແບບເຂົາມັນຊິໂຄ້ງໆ ຍາວໆ ຄ້າຍໆຄືເຂົາກວາງນະ, ເພິ່ນກໍເລີຍຕັ້ງຊື່ເປັນຄວາຍກວາງເນາະ. ຮັກຄວາຍໂຕນັ້ນຫັ້ນ, ຜູ້ໃດເຄີຍມີລ້ຽງຄວາຍລ້ຽງງົວເນາະ ກໍຊິເຂົ້າໃຈຄວາມຮູ້ສຶກຫັ້ນນະເນາະ, ຊາວໄຮ່ຊາວນາ ມີຄວາມຜູກພັນກັບຄວາຍກັບງົວ. ຄວາຍງົວກໍຄືແບບເປັນສັດໂຕໜຶ່ງເນາະ ທີ່ວ່າເປັນສັດລ້ຽງເຮົາ, ຜູ້ໃດລ້ຽງກໍຊິເຂົ້າໃຈຄວາມຮູ້ສຶກດີນະເນາະ ວ່າຄົນເຮົາຮັກຄວາຍຮັກງົວສ່ຳໃດຫັ້ນນະ, ຜູ້ເປັນເຈົ້າຂອງເນາະ. ແຕ່ໃນເມື່ອມັນຈຳເປັນກໍຕ້ອງໄດ້ຂາຍເນາະ, ຂາຍມາປົວພໍ່ແມ່ນີ້ແຫຼະ. ໃນມື້ນັ້ນຫັ້ນ ທິດໄຊກັບພໍ່ຫັ້ນ ຊື້ຄວາຍໂຕນັ້ນເນາະ, ກໍຊື້ໃນລາຄາທີ່ວ່າຖືກພໍສົມຄວນແຫຼະ ໃນຄວາມຮູ້ສຶກຫັ້ນ, ຊື້ວ່າຖືກ ກະວ່າຄືຊິໄດ້ກຳໄລຫຼາຍຢູ່ດອກ, ເຖິງມັນຈະເປັນຄວາຍເຖົ້າກໍຕາມເນາະ. ກໍຊື້ມາ ຊື້ມາ ບາດນີ້ເຂົາກໍເອີ້ນວ່າທຸກຍາກແດ່ຫັ້ນນະ, ກໍກົດລາຄາໄດ້ວ່າຊັ້ນຊະ, ເວົ້າແນວໃດກໍໄດ້, ເຂົາເວົ້າບໍ່ເກັ່ງວ່າຊັ້ນຊະ. ບ້ານນອກເຂົາ ເພິ່ນກໍກະວ່າຊິໄດ້ກຳໄລງາມແຫຼະ, ກໍໂກງເຂົາແດ່ແຫຼະ. ຄັນຊິເວົ້າແລ້ວ ຄັນເປັນລາຄາຕະຫຼາດ ສົມມຸດວ່າຄວາຍໂຕນີ້ລາຄາ 10 ລ້ານເນາະ, ສົມມຸດວ່າເພິ່ນກໍຊິເວົ້າເອົາປະມານ 6 ລ້ານບໍ 5 ລ້ານບໍ, ເວົ້າໄປຄືໄປນະ ພໍ່ຄ້າເນາະ. ຖືວ່າເອົາປຽບເຂົາແຫຼະ, ແຕ່ເຂົາບໍ່ມີທາງເລືອກແລ້ວເດ້. ດ້ວຍຄວາມທີ່ຄົນມັນຈົນມຸມແລ້ວເນາະ, ຖ້າເກີດວ່າບໍ່ຈຳເປັນອີ່ຫຼີ ເຂົາກໍບໍ່ຢາກຂາຍດອກ, ກໍໄດ້ຊື້ຄວາຍນັ້ນໄປໃນລາຄາທີ່ຖືກ. ບາດນີ້ກໍຂັບລົດມາຮອດເຄິ່ງທາງເນາະ, ກໍພໍດີຢາງແຕກ, ຢາງຫຼັງມັນແຕກ. ແບບຂັບມາແລ້ວຢາງລະເບີດນະ ປຶ້ມ ລົດເສຍຫຼັກ ໄຄແຕ່ວ່າບໍ່ເປັນອີ່ຫຍັງ ໄຄແຕ່ວ່າພໍ່ມັນຕັ້ງສະຕິໄດ້ເນາະ. ບາດນີ້ກໍທັງພໍ່ຂອງທິດໄຊ ແລ້ວກໍທິດໄຊກໍເລີຍໂທຫາແມ່ ໂທຫາແມ່ ບໍ່ແມ່ນ ໂທຫາຊ່າງກ່ອນ ໂທຫານາຍຊ່າງທີ່ວ່າເຄີຍອູ່ລົດນະ ຊ່າງຢູ່ ເຄີຍສ້ອມແປງນຳກັນແຫຼະ. ແຕ່ວ່າມື້ນັ້ນຊ່າງແບບ ເຂົາຈັດວັນເກີດຢູ່ຮ້ານຫຍັງຈັກຢ່າງແຫຼະ ແລ້ວເຂົາເມົາ ເຂົາເມົາແລ້ວເຂົາແບບບໍ່ຄ່ອຍໄດ້ຮັບສາຍນະ ແບບຕິດຕໍ່ຍາກວ່າຊັ້ນຊະ. ເມົາກໍເວົ້າບໍ່ຮູ້ເລື່ອງ ສຽງເພງບົນຖີບຢູ່ ກໍໂທຫາແມ່ເນາະ ວ່າແນວໃດວະນີ້ ມັນເດິກແລ້ວເດ້ ຕອນນັ້ນມັນກໍເດິກແລ້ວ ໄວດີວ່າຊັ້ນ ຂ້ອຍຕິດຕໍ່ຫາຊ່າງບໍ່ໄດ້ ເພິ່ນເມົາ ເວົ້າບໍ່ຮູ້ໜ້າຮູ້ຫຼັງ ເຈົ້າຂີ່ໄປຫາເພິ່ນເບິ່ງ ຢູ່ອູ່ສ້ອມແປງຫັ້ນ ໃຫ້ເພິ່ນເອົາລູກນ້ອງເພິ່ນຫັ້ນມາປ່ຽນຢາງລົດໃຫ້ແດ່ ມາແປງລົດໃຫ້ແດ່ວ່າຊັ້ນ. ບາດນີ້ກໍທັງເມຍເນາະ ກໍແບບຍັງຢູ່ຕະຫຼາດ ຍັງຂາຍເຄື່ອງ ຍັງມ້ຽນຮ້ານແນວນັ້ນນີ້ ກໍຜິດກັນນະ ຜົວເມຍຜິດກັນ ແບບຜິດກັນ ອາລົມບໍ່ດີແຫຼະໃນມື້ນັ້ນ. ເມຍກໍໄປເນາະ ໄປກໍລ່າຊ້າແດ່ແຫຼະເນາະ ໃນຄາວຽກຈຳເປັນ ກໍໄປເອີ້ນເອົາຮ້ານຊ່າງເນາະ ກໍລູກນ້ອງເຂົາເມົາ ໃນວັນເກີດເດ້ ວັນເກີດລູກເຈົ້າຂອງຮ້ານນັ້ນແຫຼະ ເຂົາກໍເມົາ ເຂົາກໍບໍ່ຢາກໄປປານໃດເນາະ ແຕ່ກໍເລີຍແບບສະເໜີລາຄາໃຫ້ໃນລາຄາທີ່ສູງແດ່ ແລະອີກຢ່າງກໍເວົ້າໃຫ້ເຂົາເຫັນອົກເຫັນໃຈແລ້ວ ໃນລູກຄ້າຂາປະຈຳຫັ້ນນະ. ເຈົ້າຂອງຮ້ານກໍເລີຍສັ່ງລູກນ້ອງມາຄົນໜຶ່ງເນາະ ເອົາຢາງລົດ ເອົາອຸປະກອນກະຈົມກະແຈນັ້ນແຫຼະ ກໍຂັບລົດ ລົດທາງຮ້ານແຫຼະ ໄປກັບເມຍ ອອກໄປ. ອອກໄປບາດນີ້ ທາງລູກຊາຍກໍຫງຸດຫງິດແຫຼະ ຢາກກິນເຂົ້າກໍບໍ່ຢາກກິນເຂົ້າ ຢາກກິນນ້ຳກໍບໍ່ຢາກກິນນ້ຳເນາະ ແບບອາກາດມັນກໍຮ້ອນ ຕ້ອງມານັ່ງ ໂທລະສັບກໍແບັດເບິດ ມານັ່ງຖ້າເປັນຊົ່ວໂມງ 2 ຊົ່ວໂມງ ກໍຢາກຮ້າຍໃຫ້ແມ່ນະ ຫງຸດຫງິດ. ແມ່ກໍຮູ້ແລ້ວວ່າລູກຊາຍຕ້ອງຫິວເຂົ້າ ຕ້ອງຢາກນ້ຳ ກໍຊື້ເອັມ 100 ຊື້ເອັມ 100 ຊື້ສະຕິງຫຍັງຫັ້ນນະ ເຄື່ອງດື່ມໄປໃຫ້ລູກເນາະ. ຊື້ໄປປັບ ລູກກໍຫງຸດຫງິດແລ້ວ ຢາກຮ້າຍໃຫ້ແມ່ວ່າມາຊ້າແທ້ ແນວນັ້ນແນວນີ້ຫັ້ນນະ. ບາດນີ້ກໍກິນແລ້ວເນາະ ຫຼັງຈາກເພິ່ນໄຂຂວດເອັມ 100 ກິນນະ ລູກຊາຍເພິ່ນ ດ້ວຍຄວາມທີ່ວ່າຢາກເຮັດປະຊົດແມ່ບໍ ຫຼືວ່າຢາກລະບາຍອາລົມບໍ ເພິ່ນກໍຈັບຂວດເອັມ 100 ນະແກວ່ງ ມັນຊິມີ ເອີ້ນວ່າເປັນສານປູນເຮົານີ້ແຫຼະ ທີ່ວ່າມີຄົນເກີດອຸບັດຕິເຫດ ແລ້ວເຂົາເອົາໄປເຮັດສານໄວ້ຂ້າງທາງນະ ເພິ່ນກໍແກວ່ງຂວດເອັມ 100 ນັ້ນແຫຼະ ໃສ່ສານດັງພົວະໂລດ. ແມ່ກໍຕົກໃຈເນາະ ແມ່ກໍຕົກໃຈ ເອົ້າ ລູກຄືເຮັດແນວນັ້ນວ່າຊັ້ນ. ເພິ່ນກໍແບບຟຶດຟັດຟຶດຟັດໃສ່ແມ່ນະ ແມ່ຮູ້ແລ້ວວ່າລູກຊາຍອາລົມເສຍ ແບບເຮັດໃສ່ແມ່ນະ ຄວາມໝາຍ. ກໍບໍ່ໄດ້ຄິດອີ່ຫຍັງຫຼາຍຫຼວງເນາະ. ບາດນີ້ກໍພາກັນປ່ຽນຢາງຫຍັງແລ້ວ ຫຼັງຈາກແລ້ວແລ້ວ ກໍມາເຮືອນເນາະ ມາເຮືອນກໍເອົາຄວາຍໂຕນັ້ນຫັ້ນໄປຜູກໄວ້ຢູ່ໂຮງງານ ໂຮງງານຂ້າສັດນັ້ນແຫຼະ ໂຮງງານເຊືອດເນາະ ໄປຜູກໄວ້ ແລ້ວກໍກັບມາເຮືອນກິນເຂົ້າອາບນ້ຳ ປະມານກະວ່າຕີ 1 ຕີ 2 1 ໂມງ 2 ໂມງນະ ຊິລຸກໄປໂຮງງານ ແລ້ວກໍໄປຈັດການເນາະ ໄປຂ້າໄປຫຍັງຄືແຕ່ລະມື້ຫັ້ນແຫຼະ ແລ້ວກໍ 3 4 ໂມງເອົາເນື້ອໄປຂາຍຢູ່ຕະຫຼາດ ໃຫ້ແມ່ໄປຂາຍນະ ກໍເຮັດແບບນີ້ທຸກມື້ຫັ້ນແຫຼະ. ແຕ່ວ່າມື້ນັ້ນປະມານ 11 ໂມງນີ້ແຫຼະ 11 12 ໂມງເນາະ ພໍດີອັນນັ້ນ ພວກເຂົາເຈົ້າຢູ່ໂຮງງານຂ້າສັດຫັ້ນນະ ມັນກໍມີດອກຜູ້ເຂົາເຈົ້ານອນປະຈຳຢູ່ຫັ້ນເນາະ ມີເຮືອນເຂົານອນແຫຼະ ເຂົາໂທມາບອກວ່າ ອັນນັ້ນ ຄວາຍເຈົ້າຫັ້ນມັນຫຼຸດໄປແລ້ວເດີວ່າຊັ້ນ ຄວາຍແມ່ໂຕເອົາມາຫັ້ນແຫຼະ. ຫ້ວຍ ມັນກໍຕົກໃຈເດ້ເນາະ ຫ້ວຍ ເງິນ ສຳວ່າເງິນລະຢູ່ຫັ້ນເນາະ ແບບຖິ້ມໄປກໍຊິຫຼາຍລ້ານເຕີບຫັ້ນແຫຼະ ກໍຕົກໃຈ ມັນກໍປຸກລູກຊາຍວ່າ ທິດ ທິດ ວ່າຊັ້ນ ທິດໄຊ ທິດໄຊ ໄປ ໄປນຳພໍ່ ວ່າຊັ້ນ ຄວາຍເຮົາມັນຫຼຸດໄປແລ້ວ ວ່າຊັ້ນ ຈັກຫຼຸດໄປໄດ້ແນວໃດ ວ່າຊັ້ນ ເຈົ້າຜູກບໍ່ດີບໍ່? ບໍ່ນາ ວ່າຊັ້ນ ຂ້ອຍກໍຜູກດີຄືເຄີຍຜູກຫັ້ນແຫຼະ ວ່າຊັ້ນ ມັນຊິຫຼຸດໄປໄດ້ແນວໃດ ກໍວ່ານະ. ບາດນີ້ທາງພໍ່ຂອງທິດໄຊກໍໂມໂຫເນາະ ໂອ້ ວ່າຊັ້ນ ຄວາຍຕົວດຽວນີ້ຄືວ່າຍາກເອົາແທ້ໆ ວ່າຊັ້ນ ມັນຄືສໍ ມັນຄືເຮງຊວຍແທ້ໆ ແບບມັນຄືເຮັດໃຫ້ບໍ່ມີຄວາມສຸກນະ ເຮັດໃຫ້ອາລົມເສຍຕະຫຼອດເລີຍ ຕັ້ງແຕ່ຊື້ຄວາຍນີ້ມາ. ຢ່າໃຫ້ກູເຫັນມຶງເດີ ກູເຫັນມຶງ ກູຊິຍິງມຶງຕາຍຄາມືກູໂລດ. ລາວເວົ້າດ້ວຍຄວາມບັນດານໂທສະນະ ຜູ້ເປັນພໍ່ລະເວົ້າ ລູກຊາຍກໍຫງຸດຫງິດບໍ່ຕ່າງຫຍັງກັບພໍ່ດອກ. ພໍ່ເພິ່ນກໍເອົາປືນໄປ ປືນນີ້ແຫຼະ ປືນສັ້ນນີ້ນະ ກໍຂັບລົດກະບະອອກໄປກັບລູກ ໄປນຳຫາ ໄປກໍໄປເລາະຫາກັບຄົນຢູ່ໂຮງງານເນາະ ເລາະກໍນຳຮອຍມັນໄປເນາະ ນຳໄປນຳໄປ ບາດນີ້ກໍບໍ່ເຫັນ ຫາຈັ່ງໃດກໍບໍ່ເຫັນນຳບໍລິເວນນັ້ນ. ໂອ້ຍ ຄິດວ່ານຳຈົນຮອດຕັ້ງແຕ່ 11 12 ໂມງ ຈົນຮອດເວລາຂ້າແລ້ວນະ ຊິເຊືອດແລ້ວ ແຕ່ວ່ານຳຈັ່ງໃດກໍບໍ່ເຈີເນາະ ກໍເລີຍພາກັນກັບມາ. ພາກັນກັບມາກໍຫງຸດຫງິດແຫຼະມື້ນັ້ນ ຊິຖິ້ມເງິນໄປຫຼາຍລ້ານຊື່ໆບໍ່ ວ່າຊັ້ນ. ກໍມາເວົ້າກັນແລ້ວວ່າກັບລູກຊາຍວ່າ ບ້າ ຜູກກໍຜູກແໜ້ນຢູ່ນະ ແລ້ວມັນຫຼຸດໄດ້ແນວໃດ? ບັດໄປເບິ່ງຄັກໆ ແລ້ວແມ່ນເຊືອກມັນຂາດ ເຊືອກຄວາຍຂາດ. ອາດຈະເປັນໄປໄດ້ວ່າ ສັນຊາດຕະຍານຂອງສັດນີ້ເນາະ ເບິ່ງວ່າຄວາຍເຖົ້າຢູ່ດອກ ຄວາຍແມ່ເຖົ້າ ແຕ່ວ່າເນາະ ເມື່ອມັນເຂົ້າໄປໃນໂຮງງານຂ້າສັດແລ້ວເນາະ ສະພາບແວດລ້ອມ ແລ້ວມັນໄດ້ຍິນກິ່ນຄາວເລືອດ ແນວນີ້ໄດ໋ທຸກຄົນ ສັນຊາດຕະຍານຂອງສັດ ອັນນີ້ ມັນໄດ້ຍິນກິ່ນຄາວເລືອດແລ້ວມັນກໍຊິຮຶດເນາະ ແບບມັນກໍຮູ້ແລ້ວ ກູຕ້ອງຕາຍຄັກໆແລ້ວເນາະ ມາໂຮງງານແລ້ວເຂົາຕ້ອງຂ້າຂ້ອຍ ເຂົາຕ້ອງຫຍັງ ມັນກໍມີຄວາມຢ້ານຄືກັບມະນຸດເຮົາເລີຍເນາະ ມັນກໍຕ້ອງຫາທາງໜີນະ ມັນກໍຕ້ອງມີແຮງຮຶດແຮງສູ້ນະ. ມັນກໍຈັ່ງວ່າດີ້ນໆໆ ຈົນວ່າເຊືອກຫັ້ນຂາດ ເຊືອກຄວາຍ ຫ້ວຍ ເຊືອກເອັນກໍໃຫຍ່ເຕີບແລ້ວເນາະ ຄືເຮົາເຫັນແລ້ວເຊືອກເຂົາມັດຄວາຍ ຈົນຂາດເຊືອກຕົວນັ້ນ ຈັກຊິສ່ຳໃດລະ ເບິ່ງຄືວ່າຄວາຍເຖົ້າຄືຊິບໍ່ມີແຮງ ແຕ່ວ່າເມື່ອສັນຊາດຕະຍານເອົາຕົວລອດຂອງສັດເນາະ ມັນກໍຢ້ານຕາຍຄືກັນ ມັນກໍຮຶດຈົນວ່າເຊືອກນັ້ນຂາດໜີໄປ. ບາດນີ້ກໍຕື່ນມາຕອນເຊົ້າກໍໄປນຳຫາເນາະ ຈ້າງຄົນນຳຫານຳກັນອີກ ກໍບໍ່ເຫັນເບິດມື້ ກໍເລີຍໄປຈ້າງພວກບ້ານເນາະ ໄປຫານາຍບ້ານ ແລ້ວກໍບ້ານໃກ້ໝໍ ເອົາຮູບໄປໃຫ້ເຂົາເບິ່ງຫັ້ນນະ ແລ້ວກໍເວົ້າວ່າຜູ້ໃດເຫັນເນາະ ຜູ້ໃດເຫັນ ຜູ້ໃດພາມາໃຫ້ ຊິໃຫ້ 500,000 ຈ້າງນະ ຄ່າຈ້າງຫາ ຊິໃຫ້ 500,000 ກີບ. ບັດນີ້ກໍກັບມາເນາະ ຫຼັງຈາກປ່າວປະກາດໄປແລ້ວ ຫາບໍ່ເຫັນແລ້ວ ໂອ້ ກໍເວົ້າແລ້ວຈະແມ່ນຊວຍແທ້ໆ ຊື້ຄວາຍຕົວນັ້ນ ຊື້ຄວາຍມາ ອັນນີ້ຈະແມ່ນຊວຍແທ້ໆ ຄວາຍແມ່ຕົວນັ້ນ. ບາດນີ້ກໍພໍດີບໍ່ດົນເນາະ ໃນມື້ນັ້ນເອງລະ ຜ່ານໄປປະມານມື້ສອງມື້ລະ ມີຄົນມາບອກວ່າ ເຫັນແລ້ວເດີ ຄວາຍເຈົ້າ ວ່າຊັ້ນ ພຸ້ນ ມັນໄປກິນຫຍ້າຢູ່ແຖວພຸ້ນໆ ວ່າຊັ້ນ ເຂົາເຫັນ ວ່າຊັ້ນ. ບັດນີ້ຜູ້ເຫັນເຂົາກໍພາມາຫາພໍ່ຂອງທິດໄຊ ກັບທິດໄຊໄປເອົາ ໄປກໍປາກົດວ່າຄວາຍຕົວນັ້ນຫັ້ນ ມັນໄປກິນຫຍ້າຢູ່ບ່ອນສານພະພູມ ຈື່ໄດ້ບໍ່ ໃນຄືນນັ້ນທີ່ວ່າລົດເພິ່ນຢາງແຕກຫັ້ນ ໃກ້ໆກັບສານພະພູມແຫ່ງນັ້ນແຫຼະ ແລ້ວລູກຊາຍເອົາຂວດແກງໃສ່ຫັ້ນ ຄວາຍມັນໄປກິນຫຍ້າບໍລິເວນນັ້ນແຫຼະ ອີຫຍັງມັນຊິບັງເອີນຂະໜາດນັ້ນນະ. ພວກເພິ່ນກໍເວົ້າກັນວ່າ ອູ້ ຫຼືວ່າແບບມັນຈື່ບໍ່ ມັນຈື່ທາງ ມັນຊິເມືອບ້ານມັນຄືນຫັ້ນນະ ຫາກແຕ່ວ່າບ້ານກັບອັນນັ້ນຫ່າງກັນຫຼາຍກິໂລເລີຍແຫຼະ ບໍ່ວ່າຄວາຍມັນຊິຈື່ບໍ່ ເພິ່ນກໍເວົ້າ ແຕ່ກໍຄິດເອະໃຈແດ່ ຫາກກໍບໍ່ໄດ້ໃສ່ໃຈດອກວ່າ ເປັນຫຍັງມັນຊິບັງເອີນໄປກິນຫຍ້າຢູ່ບ່ອນສານໄມ້ແຫ່ງນັ້ນນະ ສານພະພູມແຫ່ງນັ້ນ. ອັນນີ້ກໍຈັບຄວາຍນັ້ນມາເນາະ ກໍໄດ້ເສຍເງິນໃຫ້ເຂົາແຫຼະ ຊາວບ້ານຜູ້ເຂົາພາໄປເອົາຫັ້ນແຫຼະ ເສຍໃຫ້ເຂົາ 500,000 ກີບ. ເອົາຄວາຍມາກໍ ໂອ້ຍ ຈະແມ່ນກູຊວຍແທ້ໆ ທັງເສຍເວລາ ທັງເສຍເງິນ ຈະແມ່ນກູຊວຍແທ້ໆ ເວົ້າ ກູຊິຂ້າມຶງ ແບບເວົ້າ ທັງເວົ້າທັງແບບເອົາໄມ້ຕີມັນນະ ຕີມັນ ເອົາມັນຂຶ້ນລົດ ມັດມັນຫຍັງຫັ້ນນະ. ບາດນີ້ກໍເອົາຈັບມາໄດ້ເນາະ ຈັບຄວາຍນັ້ນມາໄດ້ ຈັບຄວາຍມາໄດ້ກໍເອົາໄປໄວ້ໂຮງງານ ໄປໂຮງງານກໍມັດດີໆເດ້ບາດນີ້ ມັດດີໆແລ້ວ ເພິ່ນວ່າ ເພິ່ນບອກເຂົາບໍ່ຕ້ອງຂ້າເດີ ຂ້ອຍຊິຂ້າມັນເອງ ຄວາຍໂຕນີ້ ເພິ່ນວ່າ. ບາດນີ້ເພິ່ນກໍໄປນອນກັບລູກເພິ່ນ ໄປນອນພໍດີໄດ້ເວລານະ ປະມານຕີ 1 ຕີ 2 ນີ້ແຫຼະ ກໍພາກັນລຸກມາ ສວຍໜ້າສວຍຕາ ແລ້ວຂັບລົດໄປໂຮງງານ ຊິໄປເຊືອດຄວາຍໂຕນັ້ນແຫຼະ. ໄປກໍລາວກໍເອົາປືນລາວ ດ້ວຍຄວາມບັນດານໂທສະນີ້ແຫຼະ ຢາກຮ້າຍເນາະ ຍັງແຄ້ນໃຈຢູ່ກັບຄວາຍໂຕນີ້. ປົກກະຕິການຂ້າຄວາຍເນາະ ຫຼືວ່າຂ້າງົວ ຄືອາຍຸນໄປເຫັນຢູ່ໂຮງງານຫັ້ນນະ ມັນຊິມີ ຄືຢູ່ບ້ານອາຍຸນເນາະ ອັນນີ້ບ່ອນອື່ນອາຍຸນກໍບໍ່ຮູ້ເດີ. ແຕ່ກ່ອນນີ້ເຂົາວ່າເຂົາເອົາໄມ້ຄ້ອນທຸບ ຄືງົວຄືຄວາຍນະ ເຂົາຊິຕີໜ້າຜາກມັນ ເອົາໄມ້ຄ້ອນຕີໜ້າຜາກ ຕີຫົວມັນນີ້. ແຕ່ວ່າມາຫຼັງໆມານີ້ ສ່ວນໃຫຍ່ແລ້ວເຂົາບໍ່ເຮັດແບບນັ້ນເນາະ ເຂົາຊິເອົາໄຟຟ້າຊັອດ ເຂົາຊິເອົາໄຟຟ້າມາແບບຕໍ່ແລ້ວກໍຊັອດຄາວດຽວເນາະ. ຄືໝູ່ນີ້ ອາຍຸນເຫັນນີ້ ໝູ່ອາຍຸນມັນເຄີຍເຮັດວຽກຢູ່ໂຮງງານຂ້າສັດນະ ມັນເອົາໄມ້ຄ້ອນຕີໝູນີ້ ໄມ້ຄ້ອນແບບວ່າເຊືອກມັດໆໆ ຈ້ຳໆ ດຶງຈ້ຳໆກັບເສົານະ ແລ້ວກໍໄມ້ຄ້ອນທຸບ ທຸບງ່ອນ ທຸບອັນນັ້ນມັນນະ ມັນລົ້ມດິນປັບກໍມີດແທງເຂົ້າຄໍມັນ ເລືອດໄຫຼ ເລືອດມັນເບິດ ມັນກໍຕາຍ ຕາຍແລ້ວກໍໂຍນຂຶ້ນກະທະໝໍ້ນ້ຳຮ້ອນ ເອົາອອກມາຂູດໆ ແລ້ວກໍຂົ້ວ. ໂອ້ ອາຍຸນເຫັນໝູ່ອາຍຸນເຮັດນີ້ ເປັນຕາຢ້ານຂະໜາດ ແບບອີ່ຕົນນະ ເຮົາເຫັນອີ່ຕົນ ແຕ່ວ່າມັນກໍເປັນອາຊີບເຂົາເນາະ ອັນນີ້ກໍບໍ່ວ່າກັນ ມັນກໍເປັນອາຊີບເຂົາ ເຂົາກໍເລືອກບໍ່ໄດ້ຫັ້ນແຫຼະ ບໍ່ມີໃຜຢາກເຮັດແບບນັ້ນດອກ. ແບບມັນຂ້າຊຳນິຊຳນານກັນນະ ອາຍຸນໄປເຫັນເນາະ ຕອນອາຍຸນໄປຊື້ຊີ້ນມາເຮັດຊອຍຈຸຫຍັງນີ້ແຫຼະ ຕື່ນແຕ່ເຊົ້າໄປໂຮງງານ ແລ້ວກໍເຫັນໝູ່ເຮັດຫັ້ນນະ ໂອ້ ແບບເປັນຕາອີ່ຕົນເລີຍທຸກຄົນ. ແຕ່ວ່າຕັດພາບມາທີ່ພໍ່ຂອງທິດໄຊນີ້ເນາະ ມື້ນັ້ນຄວາມລາວແຄ້ນ ລາວຍັງແຄ້ນຢູ່ ປືນລາວ ລາວຍິງໂລດ ຍິງໃສ່ຕົ້ນຜາກມັນນີ້ ຄວາຍແມ່ໂຕນັ້ນແຫຼະ ຄວາຍກວາງໂຕນັ້ນແຫຼະ ຍິງຕຳໆໆໆ ຍິງແບບຫຼາຍນັດຂະໜາດນະ ຄວາມສະໃຈ ເອົາຄວາມສະໃຈນະ ແບບເນື້ອມັນຊິເປັນຈັ່ງໃດກໍຢ່ານະ ແຖວຫົວຊິເປັນຂາຍບໍ່ໄດ້ກໍຢ່າ ໃນຄວາມໝາຍ ແຕ່ວ່າເອົາຄວາມສະໃຈ ລາວກໍຍິງຈົນມັນຕາຍ ກໍພາກັນແລ່ເນື້ອແລ່ສັງເນາະ ແລ້ວກໍເອົາໄປຂາຍ ໃຫ້ເມຍເອົາໄປຂາຍຢູ່ຕະຫຼາດ ກໍຜ່ານໄປບໍ່ໄດ້ມີອີ່ຫຍັງ. ແລ້ວມື້ນີ້ພໍດີຜ່ານໄປປະມານໄດ້ 2-3 ເດືອນເນາະ ພໍດີມີມື້ໜຶ່ງທາງທິດໄຊໄດ້ໄປຫຼິ້ນບ້ານໝູ່ນີ້ແຫຼະ ໄປຫຼິ້ນແບບບຸນບ້ານບຸນຫຍັງນີ້ແຫຼະ ໄປຫຼິ້ນ ບາດນີ້ຂັບລົດກັບມາເນາະ ກັບໝູ່ສອງຄົນ ຂັບລົດກັບມາແລ້ວບາດນີ້ລົດຫັ້ນ ເອີ້ນວ່າໂສ້ຂາດ ລົດເວບ 100 ເຮົານີ້ແຫຼະ ລົດເວບໄທເວບນັ້ນແຫຼະ ໂສ້ຂາດ ໂສ້ຂາດກາງຄືນ. ບາດນີ້ກໍ ໂອ້ ຊິໂທຫາພໍ່ຫາແມ່ກໍເກງໃຈເພິ່ນ ຈັກໜ່ອຍເພິ່ນກໍຕື່ນໄປໂຮງງານຂ້າສັດຫັ້ນນະ ເພິ່ນຊິບໍ່ໄດ້ຢູ່ໄດ້ນອນ ກໍເລີຍຈູງມາຊັ້ນ ຈູງມາສອງສ່ຽວເພິ່ນ ຈູງລົດມາ ຈູງມາ. ບາດນີ້ຈື່ໄດ້ວ່າ ແຖວນີ້ຄືຄຸ້ນໆເວີຍວ່າຊັ້ນ ມັນໃກ້ໆກັບສານ ສານຢູ່ບ່ອນເພິ່ນເອົາຂວດນັ້ນແກງໃສ່. ພໍດີເພິ່ນກໍເລີຍທ້ວງວ່າ ເຮີ້ຍ ເພິ່ນວ່າ ຕອນນັ້ນລົດກູ ເພິ່ນເວົ້າກັບໝູ່ເພິ່ນນະ ເພິ່ນບໍ່ໄດ້ຄິດຢ້ານດອກທິດໄຊ ແບບເພິ່ນບໍ່ເຊື່ອເລື່ອງແບບນີ້ນະ ເພິ່ນວ່າ ຕອນນັ້ນລົດກູເພຢູ່ນີ້ແຫຼະວ່າຊັ້ນ ມື້ກ່ອນນະ ລົດກູເພຢູ່ນີ້ ໂຕກູເລົ່າໃຫ້ມຶງຟັງແຫຼະ ເພິ່ນວ່າ ແລ້ວກະກູເອົາຂວດ M100 ແກງໃສ່ສານໂຕນັ້ນແຫຼະ ເພິ່ນວ່າ. ໂອ້ຍ ໝູ່ເພິ່ນວ່າ ສະມາເຮັດແນວນັ້ນ ບໍ່ຢ້ານບໍ່? ໂອ້ຍ ເພິ່ນວ່າ ຊິຢ້ານອີ່ສັງ ເພິ່ນວ່າ ຂໍໃຫ້ມັນອອກມາໂລດວ່າຊັ້ນ ເວົ້າທ້າທາຍອີກໄດ໋. ແລ້ວເພິ່ນຈັບກ້ອນຫີນນະ ມຶງເບິ່ງເດີ ກູຊິເຮັດ. ເພິ່ນໄປຮອດສານໂຕນັ້ນ ເພິ່ນແກງຂີ້ຫີນໃສ່ ແກງໃສ່ຫຼັງຄາມັນຈົນແຕກນະ ແບບມັນຖືກບ່ອນຫຼັງຄາມັນ ປຶບໂລດ. ໝູ່ເພິ່ນວ່າ ຍອມ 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 ມຶງເຮັດແນວນີ້ ກູບໍ່ກ້າໄປນຳມຶງແຫຼະ ໝູ່ເພິ່ນກໍເວົ້ານະ. ເພິ່ນກໍ ມຶງຊິຢ້ານອີ່ສັງ ເພິ່ນກໍແນວນັ້ນນີ້ ເວົ້າທ້າທາຍນະ. ເພິ່ນກໍຈູງລົດຜ່ານໄປ ກໍບໍ່ໄດ້ເຈີ ບໍ່ໄດ້ເປັນອີ່ຫຍັງເນາະ ທຳມະດານະ ຄວາມມັນທ້າທາຍ. ບາດນີ້ກໍຜ່ານໄປໄດ້ເປັນປີເດ້ ໄດ້ຈົນເປັນປີແລ້ວ. ພໍດີມີມື້ໜຶ່ງ ພໍ່ກັບແມ່ເພິ່ນຫັ້ນອອກລົດໃໝ່ ໄດ້ລົດໃໝ່ ຊື້ລົດ ເປັນລົດວີໂກ້ແຫຼະ ຊື້ລົດໃໝ່ ແລ້ວກະໄປດອງ ໄປດອງໝູ່ຄູ່ຮັກແພງນີ້ແຫຼະ ຢູ່ແຖວບ້ານນອກເນາະ. ພໍ່ແມ່ໄປດອງ ມາປະມານກາງຄືນ ປະມານ 10 ໂມງ 11 ໂມງ ພໍດີມີສາຍເຂົ້າ ເຂົາໂທມາຫາທິດໄຊວ່າ ໄປເບິ່ງພໍ່ເບິ່ງແມ່ເຈົ້າແດ່ເດີວ່າຊັ້ນ ເກີດອຸບັດຕິເຫດລົດປີ້ນວ່າຊັ້ນ ຢູ່ແຖວນັ້ນແຖວນັ້ນ. ທິດໄຊກໍຕົກໃຈນະ ໂອ້ ຟ້າວຂັບລົດກະບະຄັນເກົ່າພຸ້ນລະ ໄປຫາພໍ່ຫາແມ່ເນາະ ທັງຍາດຕິພີ່ນ້ອງ ໂທບອກກັນໄປ. ຫາກພໍ່ແມ່ເຂົາໄປໂຮງໝໍແລ້ວ ເຫັນແຕ່ລົດປີ້ນບາງງາງຢູ່ແຖວນັ້ນ ລົດປີ້ນ ອີ່ຫຍັງມັນຊິບັງເອີນທຸກຄົນ ໄປປີ້ນຢູ່ບ່ອນສານພະພູມ ຂ້າງສານພະພູມເລີຍ ລົດປີ້ນສານພະພູມທີ່ວ່າ ບ່ອນທີ່ລົດເພິ່ນຢາງແຕກ ໂຕເພິ່ນຊື້ຄວາຍກວາງໂຕນັ້ນແຫຼະ ແລ້ວກະບ່ອນທີ່ວ່າເພິ່ນເອົາກ້ອນຫີນ ເອົາຂວດຫຍັງແກງໃສ່ສານໂຕນັ້ນແຫຼະ ລົດໄປປີ້ນຢູ່ບ່ອນຫັ້ນແຫຼະ. ບາດນີ້ກໍ ເອ ມັນຊິບັງເອີນເນາະ ລົດປີ້ນ ພໍ່ແມ່ອາການສາຫັດແລ້ວ 50-50 ແລ້ວ ພໍ່ແມ່ເຂົ້າ ICU ແລ້ວ. ບາດນີ້ກໍບໍ່ສົນແລ້ວເລື່ອງລົດເລື່ອງລາງ ກັບໄປເບິ່ງພໍ່ເບິ່ງແມ່ຢູ່ໂຮງໝໍນະ ກໍປາກົດວ່າແມ່ນະຕາຍ ແມ່ຕາຍເນາະ ແບບສະພາບນີ້ເລະເບິດນະ ແຂນຂາຫັກ ແບບຊ້ຳໃນ ແບບຄວາມໝາຍວ່າພວກເພິ່ນເມົາຂັບໄວ ແລ້ວກໍບໍ່ໄດ້ຮັດສາຍເຂັມຂັດນິລະໄພນະ ມັນພິກຫຼາຍຕະຫຼົບນະ ແມ່ຕາຍເນາະ ແບບຕາຍເລີຍນະແມ່ ບໍ່ລອດ. ແຕ່ວ່າພໍ່ນັ້ນອາການຖືວ່າຂັ້ນໂຄມ່າເນາະ ແບບໜັກຄືກັນລະພໍ່ຫັ້ນ. ບາດນີ້ກໍເອົາແມ່ເນາະ ເອົາອອກມາ ແລ້ວກໍໄປເຮັດພິທີຕາມສາສະໜາຊັ້ນລະ ພໍ່ກໍຍັງນອນໂຮງໝໍຢູ່ ເຮັດຕາມສາສະໜາແລ້ວເນາະ. ບາດນີ້ພໍດີຜ່ານໄປດົນເຕີບແລ້ວ ເອົາພໍ່ອອກມາ ພໍ່ອອກມາກໍກາຍເປັນຄົນທີ່ວ່າປ່ວຍຕິດຕຽງເລີຍເນາະ ໄດ້ເຈາະອັນນີ້ນະທຸກຄົນ ບ່ອນຫາຍໃຈນີ້ນະ. ປົກກະຕິແລ້ວຊິໃສ່ອົກຊີເລີຍເນາະ ແບບເອົາອອກມານອກມັນບໍ່ໄຫວ ຈັກໜ້ອຍຊິມາໃສ່ອົກຊີເລີຍນະ. ເຂົາໄດ້ເຈາະ ເຈາະບ່ອນຄໍນີ້ ເຈາະໃຫ້ຫາຍໃຈ ມັນຈະມີແບບທໍ່ເຂົາຕໍ່ມາໃຫ້ຫາຍໃຈນະ. ສະໝອງນີ້ບວມເບິດແລ້ວນະ ແບບແຂນຂາແບບຫັກເບິດນະວ່າແຫຼະ. ສະພາບກໍຄືແບບວ່າເບິ່ງໄປເບິ່ງມາກໍຄືແບບວ່າສັດມັນກຳລັງຊິຕາຍນະ ແບບຄືຂ້າຄວາຍ ຂ້າງົວ ຂ້າຫຍັງເນີ້ຍ ແບບເຮືອກສຸດທ້າຍຂອງມັນ ແບບຫາຍໃຈແບບປ້ອນເຂົ້າປ້ອນສັງກໍແມ່ນປ້ອນທາງຫຼອດຄໍນີ້ນະ ປ້ອນອາຫານສົ່ງທາງນີ້ພໍ່ເພິ່ນນະ. ແບບນອນຢູ່ຈັ່ງຊັ້ນລະ ນອນທໍລະມານຢູ່ຊັ້ນລະ ຈົມຂີ້ຈົມຍ່ຽວຢູ່ຈັ່ງຊັ້ນແຫຼະ ຈົນວ່າທິດໄຊເອງກໍຈົນວ່າໄດ້ຈ້າງຄົນມາເບິ່ງພໍ່ເພິ່ນເອງ ເພິ່ນເອງກໍບໍ່ໄຫວດອກ ຊິມ້ຽນຂີ້ມ້ຽນຍ່ຽວຕະຫຼອດນະ ເພິ່ນເອງກໍຕ້ອງໄດ້ໄປຄ້າໄປຂາຍຄືກັນອີກ. ແຕ່ຍັງບໍ່ໄດ້ສຳນຶກໃນເລື່ອງວ່າກັບສານແຫ່ງນັ້ນ. ມາເບິ່ງໄປເບິ່ງມາພໍ່ເພິ່ນນີ້ຄືບາບເນາະ ພໍ່ແມ່ເພິ່ນບາບ ແບບວ່າເຮັດກັບສັດເຫຼົ່ານັ້ນຫັ້ນນະ ຂ້າມັນຫຍັງມັນເນາະ ແບບຄືເປັນບາບເປັນກຳ. ພໍ່ເພິ່ນກໍເປັນຢູ່ຈັ່ງຊັ້ນເນາະ ໄດ້ປະມານ 3-4 ເດືອນລາວກໍຕາຍ. ແຕ່ກ່ອນຕາຍແບບທຸກທໍລະມານຂະໜາດນັ້ນ ຄາງເລີຍ ໂອ້ຍ ໂອ້ຍ ຫາຍໃຈຫືດຫາດຫືດຫາດຢູ່ຈັ່ງຊັ້ນແຫຼະ ໂອ້ ສະພາບເບິ່ງບໍ່ໄດ້ແລ້ວນະ. ສຸດທ້າຍລາວກໍຕາຍເນາະ ຕາຍຢ່າງທໍລະມານ. ຕາຍບາດນີ້ກໍເຫຼືອແຕ່ທິດໄຊຜູ້ດຽວ. ບາດນີ້ທິດໄຊກໍໄດ້ ໄປຄ້າຂາຍຄືເກົ່າເນາະ ລົດຍັງເຫຼືອລົດຄັນໜຶ່ງເດ້ ລົດກະບະຄັນເກົ່າແຫຼະ ເປັນມູນຂອງພໍ່ເນາະ ກະສືບຕໍ່ອາຊີບເກົ່າແຫຼະ ແນວບໍ່ຮູ້ຊິໄປເຮັດແນວອື່ນແລ້ວເດ້ ຕ່າງແຕ່ວ່າຂ້າຊີ້ນມາເນາະ ແລ້ວກະໄດ້ໄປຂາຍໃຫ້ແມ່ຄ້າຕໍ່ນະ ແມ່ຄ້າຢູ່ຕະຫຼາດ ໃຫ້ເຂົາໄປຂາຍຕໍ່. ກະໄປເລາະຊື້ ເລາະຊື້ຄ້າຂາຍມັນກະບໍ່ຄືເກົ່າແລ້ວເນາະ ແບບເຈົ້າຂາດເສົາຫຼັກໄປແລ້ວນະ ຂາດຜູ້ນຳພາເນາະ ຂາດພໍ່ຂາດແມ່ແລ້ວ ກະຈິດກະໃຈມັນກະບໍ່ມີນະ. ກະແບບຫາຊື້ກະຍາກ ຄົນຊິຂາຍໃຫ້ກະຍາກນະ ຄ້າຂາຍກະບໍ່ຄ່ອຍດີນະ ກະເລີ່ມຂາຍດິນຂາຍດອນພໍ່ແມ່ທີ່ວ່າຫາເງິນມາໄດ້ນະ ເລີ່ມທະຍອຍຂາຍໄປ ຂາຍໄປ ໃຊ້ໄປ ຂາຍໄປ ໃຊ້ໜີ້ ຕອນເອົາເງິນມາປົວພໍ່ປົວແມ່ແດ່ ກະເບິດໄປນຳ ເບິດໄປນຳ ຄອບຄົວກະເລີ່ມກັບມາທຸກຍາກເນາະ ເລີ່ມກັບມາທຸກຍາກ. ບາດນີ້ລົດກະບະກະໄດ້ຂາຍ ເຫຼືອແຕ່ເຮືອນນະ ວ່າແລ້ວ ລົດກະບະກະໄດ້ຂາຍອອກ. ທິດໄຊເອງກະເສຍຫຼັກຢູ່ຫຼາຍເດືອນຄືກັນເນາະ ທຳໃຈບໍ່ໄດ້ຄືກັນ ບໍ່ມີກະຈິດກະໃຈຫາເງິນ ແບບຫັ້ນແຫຼະ ຄວາມຮູ້ສຶກຫັ້ນນະ ແບບ ໂອ້ ມັນແຍ່ໄປເບິດ ມັນດາວລົງເບິດລະ. ກະພໍດີມີມື້ໜຶ່ງ ເພິ່ນຫັ້ນໄດ້ບັງເອີນເນາະ ໄດ້ບັງເອີນໄປ ເອີ້ນວ່າໄປຫຍັງເຂົາເອີ້ນ ໄປບວດນະ ເພິ່ນຢາກໄປບວດ ເພິ່ນແບບກະຈິດກະໃຈຕອນນັ້ນມັນບໍ່ຢູ່ກັບເນື້ອກັບຕົວ ແລ້ວໄປບວດ ບວດບະເນາະ ຢູ່ວັດແຫ່ງໜຶ່ງນີ້ແຫຼະ ໄປບວດ ແລ້ວກະນັ່ງສະມາທິ ນັ່ງສະມາທິສວດມົນຫຍັງນີ້ແຫຼະ ຢາກນຶກເຖິງພໍ່ເຖິງແມ່ແດ່ນະ ຢາກທຳບຸນໃຫ້ພໍ່ໃຫ້ແມ່ແດ່ລະ ຄວາມໝາຍ. ແລ້ວເວົ້າວ່າຕອນລາວໄປບວດຫັ້ນ ລາວເລີ່ມຮູ້ສຶກແປກໆຫັ້ນນະ ຕອນນັ່ງສະມາທິນີ້ ໄດ້ຍິນສຽງຄວາຍ ໄດ້ຍິນສຽງງົວນີ້ ແບບມັນຮ້ອງນະ ແບບມັນຮ້ອງໂມ້ ຄວາຍງົວມັນຮ້ອງຄືແບບມັນຮ້ອງຫາລູກ ຮ້ອງຫາຄອບຄົວມັນຫັ້ນນະ. ທຸກຄົນລອງຄິດພາບຕາມເນາະ ເວລາຄວາຍງົວມັນໄປກິນຫຍ້າ ແລ້ວມັນຫາລູກຫາຄອບຄົວມັນບໍ່ເຫັນ ມັນກໍຊິຮ້ອງຫາກັນຫັ້ນນະ. ລາວໄດ້ຍິນສຽງຈັ່ງຊັ້ນແຫຼະ ໄດ້ຍິນສຽງງົວສຽງຄວາຍມັນຮ້ອງຫາພໍ່ຫາແມ່ຫາລູກມັນ ແບບສຽງໂຫຍຫວນຂະໜາດ ອັນວ່າໃນຄວາມຮູ້ສຶກຕອນລາວນັ່ງສະມາທິຫັ້ນ ເປັນສຽງຮ້ອງທີ່ໂຫຍຫວນເປັນຕາຢ້ານຂະໜາດ ລາວວ່າ ລາວຈົນນັ່ງສະມາທິບໍ່ໄດ້. ໄດ້ຍິນສຽງສັດເຫຼົ່ານັ້ນນະ ມັນຮ້ອງໂຫຍຫວນ. ບັດຈັ່ງໜຶ່ງກໍຝັນວ່າຄວາຍຫັ້ນໄລ່ຊົນເພິ່ນ ມັນໄລ່ຊົນ ໄລ່ຂວິດ ໄລ່ຫຍັງເພິ່ນຫັ້ນນະ. ຄວາຍມັນໄລ່ໃນຄວາມຝັນນະ ວ່າເພິ່ນຫັ້ນແລ່ນ ແລ່ນ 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 ແລ່ນແບບບໍ່ມີຈຸດໝາຍປາຍທາງ ວ່າຄວາຍວ່າງົວຫຼາຍຮ້ອຍໂຕ ມັນໄລ່ ໄລ່ຊົນ ໄລ່ຕຳເພິ່ນຫັ້ນນະ ເພິ່ນແລ່ນ ເພິ່ນວ່າ ຕື່ນມາກໍເມື່ອຍອີ່ຫຼີ ເພິ່ນວ່າ ເຫື່ອນີ້ເຕັມເບິດ ຜ້າເຫຼືອງນະ ເຫື່ອອອກສະສະສະ. ກໍໄປປຶກສາກັບຄູບາອາຈານເນາະ ຄູບາອາຈານກໍ ໂອ້ ມັນເປັນເວນເປັນກຳແດ່ລູກເອີຍ ວ່າຊັ້ນນະ ເປັນເວນເປັນກຳທີ່ວ່າຕັ້ງແຕ່ຄອບຄົວສ້າງມາ ລ້ຽງມາຕັ້ງແຕ່ຍັງນ້ອຍແລ້ວນະ ມີແຕ່ໝັ່ນທຳບຸນຫຼາຍໆເນາະ. ເພິ່ນກໍຢູ່ບໍ່ໄດ້ບາດນີ້ ມັນຢູ່ໃນຜ້າເຫຼືອງບໍ່ໄດ້ເດ້ ມັນຮ້ອນ ມັນລົນ ມັນບໍ່ມີສະມາທິແລ້ວ ຈິດໃຈບໍ່ນິ່ງແລ້ວ ກໍເລີຍສຶກອອກມາ ສຶກອອກມາບາດນີ້ ກໍມາຢູ່ເຮືອນເນາະ ຢູ່ເຮືອນບາດນີ້ເລີ່ມແບບບໍ່ຄືເກົ່າແລ້ວ ຫຼືວ່າຫຼອນ ຫຼືວ່າອີ່ຫຍັງບໍ່ ແບບຕອນເພິ່ນນອນກາງຄືນນະ ຄືມີຄົນນີ້ເພິ່ນວ່າຮ່າງໃຫຍ່ ຄົນນີ້ຮ່າງໃຫຍ່ ວ່າແຕ່ຊິນອນປັບນີ້ ຄືວ່າມີຄົນນີ້ມາດຶງຂາ ມາດຶງຂາ ແລ້ວກໍເວລາປະມານ 2 ໂມງ 3 ໂມງ ຄ່ອນຊິແຈ້ງຫັ້ນນະ ເປັນແບບນັ້ນເກືອບທຸກມື້. ເປັນແບບນັ້ນເກືອບທຸກມື້ ໂດຍສະເພາະແມ່ນວັນສິນນີ້ແຮງຮ້າຍ ແບບຄືວ່າມີຄົນນີ້ມາແນມເບິ່ງ ມີຄົນມາກວນ ບໍ່ໃຫ້ນອນ ບໍ່ໃຫ້ມີຄວາມສຸກຫັ້ນນະ ມາລົບກວນເວລານອນ. ອາຍຸນມາຄິດເບິ່ງວ່າ ມັນເປັນເວລາດຽວກັບທີ່ວ່າຄອບຄົວຂອງພວກເພິ່ນໄດ້ເຊືອດຄວາຍ ເຊືອດງົວ ຫຼືວ່າຂ້າໝູເນາະ ຢູ່ທີ່ໂຮງງານຂ້າສັດຫັ້ນນະ ເປັນເວລາດຽວ ແບບວ່າເປັນເວລາທີ່ພວກເພິ່ນຂ້າ ແລ້ວເອົາເນື້ອໄປຂາຍຫັ້ນນະ ເປັນເວລາທີ່ວ່າຂ້າສັດ ແມ່ນອີ່ຫຼີເນາະ ທຸກຄັ້ງທີ່ວ່າ ທຸກຄືນເລີຍແຫຼະ ແບບວ່າເວລາຕີ 2 ຕີ 3 ຕີ 4 ນີ້ແມ່ນລະ ເລີ່ມນອນບໍ່ໄດ້ ເລີ່ມອອກຮ້ອນອອກລົນ ແບບກະວົນກະວາຍນະ ແບບບໍ່ນິ່ງນະ ບໍ່ຢູ່ກັບເນື້ອກັບໂຕ ແບບນອນກໍນອນບໍ່ໄດ້ ເປັນແບບນີ້ຕະຫຼອດ ຕະຫຼອດ ຕະຫຼອດ. ແລ້ວຫຼັງໆມານີ້ ເລີ່ມຫາຍໃຈແຮງ ຫາຍໃຈແຮງ ຫາຍໃຈຕິດຂັດ ແບບຄ້າຍໆຄືວ່າແບບ ຫາຍໃຈຄືວ່າເມື່ອຍ ຄືຫຍັງຫັ້ນນະ ຄ້າຍໆຄືສັດທີ່ວ່າມັນຟຶດ ມັນຫຍັງຫັ້ນນະ. ບາດນີ້ລາວກໍຢູ່ຈັ່ງຊັ້ນມາແຫຼະ ທິດໄຊຢູ່ຢ່າງທໍລະມານ ນອນກໍບໍ່ຫຼັບ ຮ່າງກາຍກໍຊູບຜອມລົງ. ບາດນີ້ມີມື້ໜຶ່ງເພິ່ນວ່າຕາເພິ່ນນີ້ແດງ ຢູ່ຊື່ກໍຕາແດງ ຕາແດງ ແລ້ວຂີ້ຕານີ້ໄຫຼເລີຍ ນ້ຳຕານີ້ໄຫຼ ມັນຊຶມເລີຍນະ ຕາແດງ. ອອກໄປນອກນີ້ຖືກແສງຕາເວັນ ແສງແດດ ແສງຫຍັງນີ້ບໍ່ໄດ້ນະ ແບບມັນແສບ ຈົນໄດ້ໃສ່ແວ່ນຕານະ ແວ່ນຕາກັນແສງນະ ໃສ່ເລີຍເພິ່ນວ່າ ນ້ຳຕາຂີ້ຕານີ້ໄຫຼເລີຍນະ. ມາເບິ່ງໄປເບິ່ງມາກໍຄືກັບຄວາຍເນາະ ເຫັນບໍ່ ເຮົາເຫັນຂີ້ຕາຄວາຍນະ ຂີ້ຕາຄວາຍ ຂີ້ຕາງົວນະ ແລ້ວກໍມັນມີນ້ຳຕາໄຫຼເນາະ ແບບເປັນຄືຈັ່ງຊັ້ນເລີຍ ເພິ່ນເປັນລັກສະນະຄືຄວາຍເລີຍ. ແບບລອຍແປທີ່ວ່າໂລກຂອງຄວາຍຂອງງົວ ສັດມັນເປັນ ເພິ່ນກໍເປັນເນາະ ມາຕົກໃສ່ເສັ້ນລູກເສັ້ນຫຼານ. ເມື່ອລາວເປັນຄືຈັ່ງຊັ້ນແລ້ວເນາະ ທິດໄຊເປັນຄືຈັ່ງຊັ້ນແລ້ວ ຕັ້ງແຕ່ອາຍຸ 18 19 ປີເນາະ ຈົນອາຍຸຮອດ 22 23 ປີ ກໍຢູ່ແບບນັ້ນຢ່າງທໍລະມານເນາະ ຈົນສຸດທ້າຍລາວກໍຕັດສິນໃຈໄປບວດເນາະ. ສຳນຶກໄດ້ແລ້ວວ່າແມ່ນເວນແມ່ນກຳທີ່ເຄີຍເຮັດກັບສັດເຫຼົ່ານັ້ນ ເຄີຍເຮັດກັບສັດເຫຼົ່ານັ້ນ ແລ້ວກໍມັນຕົກມາຮອດລາວ ເສັ້ນລາວຫັ້ນນະ ລາວກໍຕັດສິນໃຈໄປບວດ. ຕັດສິນໃຈໄປບວດແລ້ວ ບັດນີ້ພໍດີຄວາມບັງເອີນທຸກຄົນ ມີມື້ໜຶ່ງ ອັນນັ້ນ ຍາດຕິພີ່ນ້ອງເຂົາຫັ້ນໄດ້ມາເຊີນໃຫ້ຄູບາອາຈານຢູ່ວັດຫັ້ນໄປທຳບຸນນະ ແບບວ່າທຸກໆປີເນາະ ທຸກໆປີ ຊ່ວງປີໃໝ່ ຊ່ວງຫຍັງ ຍາດຕິພີ່ນ້ອງກໍຊິມາລວມກັນຫັ້ນນະ ແລ້ວເຂົາກໍຊິຊວນກັນໄປທຳບຸນໃຫ້ຍາດຕິພີ່ນ້ອງເນາະ. ແລ້ວເຂົາໄປນິມົນຄູບາໄຊຫັ້ນແຫຼະ ເຂົາໄປນິມົນລາວຫັ້ນໄປສວດ ໄປສວດໃຫ້ຍາດຕິພີ່ນ້ອງ ຄືເຮົາຊິເຮັດອອກມາຕາມຮີດຄອງປະເພນີນະ ຮີດ 12 ຄອງ 14 ເຮົາເນາະ ຍາດຕິພີ່ນ້ອງຊິມາລວມກັນຊ່ວງປີໃໝ່ປີຫຍັງຫັ້ນແຫຼະ ລາວກໍໄປສວດ. ສະຖານທີ່ໄປສວດຫັ້ນ ບໍ່ແມ່ນວ່າຢູ່ປ່າຊ້າ ບໍ່ແມ່ນວ່າຢູ່ວັດ ບໍ່ແມ່ນວ່າຢູ່ເຮືອນອີ່ຫຍັງໃດ. ທຸກຄົນລອງຄິດເບິ່ງວ່າແມ່ນຢູ່ບ່ອນໃດ? ທຸກຄົນຈື່ໄດ້ບໍ່ ສານໄມ້ຢູ່ ສານພະພູມຢູ່ຂ້າງທາງ ທີ່ວ່າລົດຂອງຄອບຄົວທິດໄຊໄດ້ໄປຢາງແຕກ ແລ້ວກໍພໍ່ແມ່ເພິ່ນເກີດອຸບັດຕິເຫດຢູ່ບ່ອນຫັ້ນ. ຫັ້ນແຫຼະທຸກຄົນ ຄູບາເນາະ ຕອນນີ້ເພິ່ນເປັນຄູບາແລ້ວ ຄູບາທິດໄຊແຫຼະ ລາວໄດ້ໄປສວດຢູ່ບ່ອນຫັ້ນແຫຼະ ຍາດຕິພີ່ນ້ອງເຂົານິມົນໄປ ຄວາມໝາຍວ່າເຮັດຄົບຮອບແຕ່ລະປີແຕ່ລະປີນະ ລາວກໍໄດ້ໄປສວດຢູ່ຫັ້ນ. ລາວກໍຄິດອອກວ່າ ເອະ ສານໄມ້ມື້ນີ້ ໄປຖາມຍາດຕິພີ່ນ້ອງເຂົາ ເຂົາວ່າເມື່ອຫຼາຍປີກ່ອນເນາະ ຄອບຄົວເຂົາຫັ້ນ ອັນນັ້ນ ໄດ້ຂັບລົດ ແລ້ວກໍປະສົບອຸບັດຕິເຫດຄືກັນຢູ່ບ່ອນຫັ້ນແຫຼະ ຕາຍໂຫງເບິດຄອບຄົວ ພໍ່ແມ່ລູກຕາຍຢູ່ຫັ້ນ ກໍເລີຍເຮັດສານໄມ້ແຫ່ງນັ້ນ ກໍເລີຍຊື້ສານ ຍາດພີ່ນ້ອງເຂົາຊື້ສານໄປເຮັດໃຫ້ຢູ່ບ່ອນຫັ້ນນະ. ແລ້ວລາວກໍໄປສັງເກດວ່າແມ່ນອີ່ຫຼີເນາະ ມີຫຸ່ນປັ້ນໃນຫັ້ນ ແລ້ວເຂົາກໍເວົ້າໄດ້ວ່າ ເອະ ສານມັນແຕກນະ ມີຮອຍຂີ້ຫີນແກ່ງໃສ່ ມັນແຕກມັນຫຍັງຫັ້ນ ເຂົາກໍໄດ້ປ່ຽນໃຫ້ເລີຍ. ເຂົາວ່າແມ່ນຜູ້ໃດມາຈ່ອງຫ້ອງມາເຮັດຫັ້ນນະ ເຂົາວ່າ ໄດ້ມາເຮັດມາທຸບທຳລາຍ. ຄູບາທິດໄຊເອງລາວກໍສຳນຶກໄດ້ວ່າ ໂອ້ ສານໂຕນີ້ນີ້ແມ່ນ ແຕ່ກ່ອນລາວເຄີຍເອົາຫີນໄປແກ່ງໃສ່ ລາວເຄີຍເອົາຂວດ M100 ໄປດຶກໃສ່ນະ ແລ້ວພໍ່ແມ່ລາວກໍມາປີ້ນຕາຍຢູ່ບ່ອນນີ້. ອາດຈະເປັນໄປໄດ້ວ່າພໍ່ແມ່ອາດຈະເປັນຕົວຕາຍຕົວແທນບໍ່ ຫຼືວ່າເປັນເວນເປັນກຳບໍ່ ທີ່ວ່າລາວຕ້ອງໄດ້ມາເຈີກັບສານແຫ່ງນັ້ນ. ລາວກໍຈັ່ງຄິດໄດ້ວ່າແຕ່ກ່ອນນີ້ເຄີຍທ້າທາຍສານແຫ່ງນີ້ແຫຼະ ສຸດທ້າຍກໍຕ້ອງໄດ້ມາສວດມົນ ໄດ້ມາທຳບຸນໃຫ້ນະ ເຫັນຍາດຕິພີ່ນ້ອງເຂົາ. ໂອ້ ລາວວ່າແບບຫັ້ນແຫຼະທຸກຄົນ ຄືແບບວິນຍານ ຫຼືວ່າສິ່ງທີ່ລາວເຫັນນັ້ນເປັນເວນເປັນກຳມາ ທີ່ວ່າລາວເຮັດກັບສັດບໍ່ ຫຼືວ່າເປັນວິນຍານຂອງສານແຫ່ງນັ້ນບໍ່ ມາລົບມາກວນນະ ມັນກໍຊິມີໃນຫັ້ນແຫຼະເນາະທຸກຄົນເນາະ. ຫັ້ນແຫຼະ ເຂົາຈຶ່ງເວົ້າວ່າສ້າງແນວໃດກໍໄດ້ແນວນັ້ນເນາະ ບໍ່ຕ້ອງລໍຖ້າເຖິງຊາດໜ້າເນາະ ເຫັນຜົນໃນຊາດນີ້ກໍໄດ້ຊົດໃຊ້ເນາະ. ຄືພໍ່ຂອງລາວກໍຕາຍແບບທໍລະມານ ແມ່ຂອງລາວກໍຕາຍໂຫງ ລາວເອງນີ້ກໍຖືວ່າຕາຍທັງເປັນເນາະ ອັນວ່າຄູບາທິດໄຊຫັ້ນນະເນາະ. ອັນນີ້ກໍແມ່ນເລື່ອງລາວທັງເບິດທີ່ອາຍຸນໄດ້ເອົາມາເລົ່າໃຫ້ຟັງເນາະ. ຖ້າເກີດວ່າອາຍຸນເວົ້າຂາດຕົກບົກຜ່ອງບ່ອນໃດເນາະ ກໍກາບຂໍໂທດຂໍອະໄພເດີທຸກຄົນ. ເລື່ອງລາວນີ້ກໍຢາກໃຫ້ທຸກຄົນຟັງເພື່ອຄວາມບັນເທີງເນາະ ແລ້ວທຸກຄົນຄິດເຫັນແນວໃດກໍສາມາດຄອມເມັນແລກປ່ຽນກັນໄດ້ເດີ. ຜູ້ໃດທີ່ເບິ່ງມາຮອດວິນາທີນີ້ເນາະ ອາຍຸນກໍຂໍຂອບມົກຂອບໃຈຫຼາຍໆເດີ. ສຳລັບຜູ້ໃດທີ່ເຂົ້າມາເບິ່ງໃໝ່ ກໍຢ່າລືມກົດຕິດຕາມ ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ອາຍຸນເນາະ ເພື່ອມີກຳລັງໃຈເຮັດຄລິບຕໍ່ໆໄປເນາະ ແລ້ວກໍຊິໄປຫາຄອນເທັນດີໆ ເລື່ອງມ່ວນໆ ມາເລົ່າໃຫ້ FC ທຸກຄົນໄດ້ຟັງຄືເກົ່າເນາະ. ຂໍໃຫ້ນອນຫຼັບຝັນດີເດີທຸກຄົນ. ບາຍບາຍເນາະ ນອນຫຼັບຝັນດີເດີ.